ຄລິບວິດີໂອນີ້ກໍໄດ້ອັບເດດເສັ້ນທາງ ເສັ້ນທາງຕັດໃໝ່ຂອງບ້ານທ່າແກ່ ໄປທາງຖ້ຳປາເສື່ອມ ຫຼືວ່າໜອງເທົາພີ່ນ້ອງ. ເອົາ ໄປຕິດຕາມຊົມເບິ່ງພ້ອມກັນເນາະພີ່ນ້ອງ. ໂຕນີ້ຈະເປັນໂຮງຮຽນປະຖົມບ້ານທ່າແກ່ພີ່ນ້ອງ. ອັນນີ້ທາງອອກມາຈາກສາຍໜອງເທົາເນາະ ໂຕນີ້. ໂຕນີ້ຈະເປັນໂຮງຮຽນປະຖົມເນາະ ທາງອອກປະຕູວັດ ວັດບ້ານທ່າແກ່ເນາະ. ຂົວນີ້ກະສຳເລັດແລ້ວພີ່ນ້ອງເນາະ ທາງເພິ່ນເຮັດປີນີ້ກໍຖືວ່າຮອດນີ້ແຫຼະເນາະ ທາງເພິ່ນຊິປູຢາງເຂົ້າມາບ້ານທ່າແກ່ ຈາກທາງສາຍທາງເລກທີ 12 ເຂົ້າມາບ້ານທ່າແກ່ ປູມາຮອດນີ້ປີນີ້ເນາະ. ທາງຖະໜົນຢາງແລ້ວນີ້ ປູເຂົ້າມາເປັນໃຈກາງບ້ານເນາະ ນີ້ເນາະ. ເສັ້ນທາງເສັ້ນນີ້ປີນີ້ຈະປູຮອດຂົວນ້ຳໂດນເນາະ ທາງເຂົ້າວັດບ້ານທ່າແກ່ ແຕ່ວ່າຍັງບໍ່ຮູ້ລະອຽດເນາະ ເພິ່ນຊິລົງຢາງບໍ່ ຫຼືວ່າທາງແດງເນາະ. ເບິ່ງ ໂຕນີ້ກະໄດ້ປັບປຸງດິນແດງຮຽບຮ້ອຍສຳເລັດແລ້ວເນາະ ແຕ່ວ່າຕິດຕາມເບິ່ງຕໍ່ໄປເນາະ ຈະມາເກັບພາບບັນຍາກາດໃຫ້ເບິ່ງໃໝ່ພີ່ນ້ອງ. ອັນນີ້ເສັ້ນທາງບ້ານທ່າແກ່ ເຂົ້າໄປເສັ້ນສາຍຖ້ຳປາເສື່ອມ ຫຼືວ່າສາຍໜອງເທົາ. ໄປຕິດຕາມພ້ອມກັນເນາະ ຕິດກັບສາຍທາງເລກທີ 12 ເນາະ. ແຂວງຄຳມ່ວນກໍເປັນຈຸດໜຶ່ງທີ່ວ່າມີນັກທ່ອງທ່ຽວມັກເຂົ້າມາທ່ຽວມາຊົມ ເພາະວ່າມີບ່ອນທ່ອງທ່ຽວເກີດຂຶ້ນຫຼາຍບ່ອນ ແຕ່ບໍ່ທັນສຳເລັດພີ່ນ້ອງເນາະ. ທາງໄປນາເຊນີ້ກະມີແຜນການລົງເປັນບ່ອນທ່ອງທ່ຽວສາຍນ້ຳໂດນເນາະ. ອັນນີ້ທາງສາຍທາງເລກທີ 12 ຕິດເສັ້ນທາງຖະໜົນໄປຫວຽດນາມ. ເພິ່ນຂະຫຍາຍທາງສາຍເລກ 12 ຮອດດ່ານພາສີ ພໍດີຮອດດ່ານພາສີເນາະ ເພິ່ນຂະຫຍາຍທາງສາຍທາງເລກທີ 12 ຮອດດ່ານພາສີເນາະ 15 ແມັດເນາະ ອອກໄປຂະຫຍາຍທາງເສັ້ນທາງ. ນີ້ລົດບໍ່ຂາດສາຍເລີຍເນາະ ເພາະວ່າການສິນຄ້າເຂົ້າໄປຫວຽດນາມສູ່ທາງເສັ້ນດຽວນີ້ ແຕ່ວ່າຂະຫຍາຍຂ້າງໜຶ່ງ 15 ແມັດເນາະ. ຕອນນີ້ກຳລັງຮອດດ່ານພາສີເນາະ ຫຼືວ່າບ້ານຖ້ຳນີ້ເນາະ. ອະນຸສິດ ບ້ານປາກດົງ ຂົນສົ່ງອະນຸສິດບ້ານປາກດົງ ສາຍທາງເລກທີ 12 ກຳລັງຂະຫຍາຍເສັ້ນທາງ. ງານ ມັກບໍ່ພີ່ນ້ອງ ຢູ່ລາວ ເປັນທົ່ງນາແຊງ ເປັນວິວທຳມະຊາດເນາະ ເອົານ້ຳນາແຊງຂຶ້ນໄປເຮັດປູກເຂົ້າ ຖືວ່າງາມດິນອັນນີ້ເນາະ ດິນດຳດຳຊຸ່ມ ດິນໜອງເທົາ ດິນຊາຍໜອງເທົານີ້ງາມ ເຂົ້ານີ້ໄດ້ຫຼາຍ ບໍ່ຈຳເປັນໃສ່ປຸຍອີກ ງາມອີ່ຫຼີ. ກໍເປັນ ເຮັດຊິເວົ້າລະມີອັນໄປເຮັດປຸຍເນາະ ຢ້ານອາດຊິໄດ້ເນາະ ເປັນໄປໄດ້ນີ້ ເອົາໄປເຮັດປຸຍອັນປະສົມບ່ອນຂີ້ຈອກນີ້ນະ ຕັກຂຶ້ນໄປດິນດຳນີ້ນະ ຢ້ານໄດ້ຢູ່ເດ້. ໂອ້ ມາມື້ນີ້ນີ້ຖືວ່າຫຼາຍຄົນອີ່ຫຼີ ເໝາະສົມ. ໂອ້ ນ້ຳຂຸ່ນເອເລ ອັນນີ້ ຄວາມຈິງລະບໍ່ໄດ້ໄກໄດ໋ ເຂົ້າຕະນີ້ໄປອັນຖ້ຳປາເສື່ອມຫັ້ນເດ້ ລັດຂຶ້ນຜາໜ້ອຍນີ້ກໍແມ່ນລະພີ່ນ້ອງ ບໍ່ໄດ້ໄກເນາະ ຂໍໂທດໄປ ບໍ່ໄດ້ໄກ ຂ້າມໄປຫັ້ນກໍແມ່ນ. ອັນນັ້ນເພິ່ນຖາງເອົາຮົ່ມຫັ້ນນະ ປາມັນເຂົ້າໃນຫັ້ນນະ ຖາງເອົາດາງກັນນະ. ໂອ້ຍ ໄດ້ໝົດທຸກປາ ທຸກຊະນິດປານະ. ນີ້ວັງແປວອັນນີ້ເນາະ ທ່ານຜູ້ຊົມກະຊິເຫັນຢູ່ ປີນີ້ກະມາຖ່າຍໃຫ້ເບິ່ງສອງເທື່ອແລ້ວ. ມື້ນັ້ນຝົນຕົກເນາະ ມາມື້ນີ້ແກ້ໂຕໃໝ່ ຝົນຕົກມື້ນັ້ນ ມືດຝົນລະອອກບໍ່ທັນ ລະບໍ່ໄດ້ກິນເຂົ້າງ່າຍ. ມື້ນີ້ກິນເຂົ້າງ່າຍເດ້ ມື້ນີ້ເດ້ ນ້ອງເອີຍ. ວິວຍັງງາມຢູ່. ເຂົ້ານາແຊງນີ້ກຳລັງງາມພີ່ນ້ອງເອີຍ. ເພິ່ນໄລ່ນົກເນາະ ເພິ່ນເປົ່າແກ່ໂປກໆເປກໆນະ ແມ່ນເບິດລະ. ຕ້ອງໄດ້ຮັກສານົກປີດ ນົກມັນຫຼາຍພີ່ນ້ອງ. ເຂົ້ານາແຊງນີ້ງາມສະອອນ ເຂົ້ານາແຊງນີ້ນະ ງາມອີ່ຫຼີເລີຍ. ປາໂທ້ ຄັກອີ່ຫຼີ. ໂຕນີ້ມັນເປັນເຂົ້າມັດກ້າເນາະ ເພາະກ້າເຫຼືອນີ້ກໍເປັນ ເຫັນບໍ່? ມັນເປັນໝາກແລ້ວອອກໝາກມາແລ້ວ ກ້າເຫຼືອ. ບ່າວແປງຊິໄດ້ອອກເມືອແລ້ວພີ່ນ້ອງ ອັດງົວໃຫ້ເພິ່ນ ແລ້ວກະອັດໃຫ້ເພິ່ນຢ້ານງົວເຂົ້າເນາະ ເຂົ້ານາເພິ່ນ. ນີ້ງົວ ທາງມາໃນຜາບ້ານທ່າແຂພີ່ນ້ອງເນາະ ຜາບ້ານທ່າແຂມາ. ໂຕນີ້ຈະເປັນໂຮງຮຽນປະຖົມບ້ານທ່າແຂພີ່ນ້ອງ. ອັນນີ້ທາງອອກມາຈາກສາຍໜອງເທົາເນາະ. ໂຕນີ້ຈະເປັນໂຮງຮຽນປະຖົມເນາະ ທາງອອກສຸກແລ້ວເນາະ ສຸກແລ້ວນີ້. ໂຕນັ້ນລະເຮັດເປັນທຸ່ງຫຼາຍໆນະ ເພິ່ນໄລ່ນົກເດີພີ່ນ້ອງເດີ ເພິ່ນບໍ່ໄຫວນຳນົກລົງມາກິນເນາະ ນົກກະປີດ ນົກປ່າແຫຼະເນາະ ນົກດຳໆນະ ລະເພິ່ນໄລ່ ເພິ່ນເອົາຕິດໃສ່ມາໄລ່. ອັນນີ້ລະເພິ່ນມາຫາປາເນາະ ເພິ່ນລົງມາຫາປາ ເພິ່ນມາຫາກິນ ລົດຫຼາຍໆເນາະ. ມື້ນີ້ກໍລົມອີກ ແຂວງຄຳມ່ວນເຮົາເປັນລົມ. ແຫ່ໂພຫຼວງເນາະ ດີງາມ ແຫ່ໂພຫຼວງເພິ່ນຕາກໄວ້. ເປັນທ່າເຮືອ ບ່ອນຈອດເຮືອ ເຮືອຫາປານີ້ມີໃຫ້ເຊົ່າເດີ ຖ້າວ່າໝົດມື້ເນາະ ໝົດມື້ລະແມ່ນລຳໜຶ່ງລະ 150,000 ເນາະ ເອົາໄປຕຶກປາ ເພາະວ່າປາບ່ອນຢູ່ກາງວັງລະເຮົາເອົາໄປໃຊ້ເນາະ. ໃຜບໍ່ມີເຮືອ ໃຜບໍ່ຢາກຢ່າງນ້ຳເນາະ ຖ້າວ່າປາບ່ອນຢູ່ກາງລະກະຂວ້າງໃສ່. ອັນນີ້ເພິ່ນກຳລັງເອົາຮົ່ມເດີ ເອົາຮົ່ມອ້ອມເອົານີ້ເດ້ ນີ້ເພິ່ນກຳລັງເອົາຮົ່ມນີ້. ເຂົ້ານາແຊງກຳລັງງາມ ກຳລັງອອກພີ່ນ້ອງ. ປາໂທ້ ອັນນີ້ຄືສາຍໜອງເຫ້ຍເນາະ ສາຍໜອງເຫ້ຍ ແຕ່ວ່າເພິ່ນເຮັດນາແຊງງາມເຂົ້າພີ່ນ້ອງ. ກຳລັງອອກໝາກອອກຜົນ ໄອ້ໂຕນີ້ອອກນະ ທີ່ເພິ່ນໃສ່ເຂົ້າເຕ້ຍນີ້ເນາະ ເຂົ້າງານເຂົ້າເຕ້ຍເນາະ. ໂອ້ ສະອອນເນາະພີ່ນ້ອງເນາະ ເຂົ້າເນາະ ນາປີນີ້ບໍ່ຈຳເປັນເຮັດເລີຍນີ້. ອັນນີ້ກໍຄືສາຍໜອງເຫ້ຍເນາະ ຈຸດສາຍໜອງເຫ້ຍ ໜອງເທົາ ຖ້ຳປາເສື່ອມ ແຂວງຄຳມ່ວນ. ຢາກເຂົ້າແລ້ວເນາະ ຢາກກິນເຂົ້າອະເນາະ ເມື່ອຍ ຢາກກິນເຂົ້ານ້ອຍ. ໂອ້ ມາຫາປາກິນເຂົ້ານ້ອຍບໍ່ເປັນເລີຍເນາະ. ເດ້ ທີມງານກຳລັງເຮັດກິນປີ້ງປານີ້ ປີ້ງປາແກງປາ. ຄລິບວິດີໂອນີ້ກໍໄດ້ມາສຳຫຼວດເສັ້ນທາງບ້ານທ່າແຂ ສາຍໜອງເທົາ ຫຼືວ່າທາງໄປຖ້ຳປາເສື່ອມ ເກີດຂຶ້ນໃນ 2026 ພີ່ນ້ອງ. ແລ້ວກະໄດ້ຖ່າຍເນາະ ທັງສາຍໜອງເທົາ ໜອງເຫ້ຍ ໜອງໃຕ້ ໜອງກາງ ໃຫ້ພີ່ໃຫ້ນ້ອງເບິ່ງ. ຄລິບວິດີໂອນີ້ກະຂໍຢຸດໄວ້ພຽງສ່ຳນີ້ພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່. ໄປກ່ອນເດີພີ່ນ້ອງເຮົາ ໝົດສູ່ຜູ້ສູ່ຄົນ ໝົດສູ່ຜູ້ສູ່ຄົນ. ສະຫວັດດີ ຫຼືວ່າສະບາຍດີ.